ສະບາຍດີ ນ້ອງໆນັກຮຽນນັກສຶກສາໝົດທຸກຄົນ. ຜ່ານໄປໄດ້ເກືອບ 2 ອາທິດເນາະ ອາຈານບໍ່ໄດ້ອອກມາແກ້ບົດເລກ ບົດຝຶກຫັດຢູ່ໃນຊັ້ນ ມ.5 ສຳລັບວິຊາຟີຊິກ ໃຫ້ນ້ອງໆນັກຮຽນນັກສຶກສາໄດ້ເບິ່ງເນາະ. ສະນັ້ນມື້ນີ້ອາຈານກະວ່າງເວລາເນາະ ຍາກເວລາມາແກ້ຫົວບົດ ແກ້ບົດຝຶກຫັດເນາະ. ບົດຝຶກຫັດບົດທີ 2 ບົດທີ 2 ນີ້ມັນຈະເວົ້າເຖິງຫຍັງ? ບົດທີ 2 ນີ້ ບົດທີ 2 ນີ້ແມ່ນການເຄື່ອນທີ່ຊື່ສະເໝີເນາະ. ການເຄື່ອນທີ່ຊື່ສະເໝີ ການເຄື່ອນທີ່ຊື່ສະເໝີ ການເຄື່ອນທີ່ຊື່ສະເໝີ. ຄຳວ່າການເຄື່ອນທີ່ຊື່ສະເໝີນີ້ ໃຫ້ເຮົາເຂົ້າໃຈງ່າຍໆວ່າ ຕ້ອງເຄື່ອນທີ່ໄດ້ພາຍໃນໄລຍະເວລາເທົ່າກັນ ແລະກະເວລາເທົ່າກັນອີກ ໄລຍະທາງເທົ່າກັນ. ຫຼືວ່າຖ້າວ່າເຄື່ອນທີ່ຊື່ສະເໝີ ຄວາມໄວນີ້ເດເປັນຈັ່ງໃດ? ຄວາມໄວຄົງຄ່າບໍ? ຖ້າວ່າເຄື່ອນທີ່ຊື່ສະເໝີນະ ເຮົາມາອ່ານນິຍາມຫຍໍ້ໆຢູ່ນີ້ເນາະ. ການເຄື່ອນທີ່ຊື່ສະເໝີຂອງວັດຖຸແມ່ນການເຄື່ອນທີ່ຕາມເສັ້ນຊື່ໜຶ່ງ ຊຶ່ງເຄື່ອນທີ່ໄດ້ໄລຍະທາງເທົ່າກັນ ແລະກະພາຍໃນໄລຍະເວລາເທົ່າກັນນີ້ ເວລາເທົ່າກັນ ແລະກະໄລຍະທາງເທົ່າກັນ ເຮົາຈຶ່ງເອີ້ນວ່າການເຄື່ອນທີ່ຊື່ສະເໝີ. ຕົວຢ່າງ ເຄື່ອນທີ່ຈາກເມືອງ A ໄປຫາເມືອງ B ໃຊ້ເວລາແມ່ນ 2 ຊົ່ວໂມງ ແລະກະໄລຍະທາງແມ່ນ 60 ກິໂລແມັດ. ຕົວຢ່າງແບບນີ້ ແລ້ວກໍກັບຄືນແຕ່ເມືອງ B ມາຫາເມືອງ A ກໍໃຊ້ເວລາແມ່ນ 2 ຊົ່ວໂມງຄືກັນ. ຕົວນີ້ມັນຈຶ່ງແມ່ນການເຄື່ອນທີ່ຊື່ສະເໝີ ຫຼືວ່າອັດຕາເລັ່ງເທົ່າສູນ. ເວົ້າງ່າຍໆກໍຄືຄວາມໄວຄົງຄ່າ ແລ້ວກໍອັດຕາເລັ່ງເທົ່າສູນ ຄວາມເລັ່ງເທົ່າສູນເລີຍ. ສະນັ້ນເຮົາມາເບິ່ງສົມຜົນການເຄື່ອນທີ່ເນາະ. ສົມຜົນການເຄື່ອນທີ່ກໍແມ່ນຕົວນີ້ເນາະ ຕົວທີ່ເຮົາຢາກຮູ້ແທ້ໆແມ່ນຕົວນີ້. ສົມຜົນທີ່ແທ້ຈິງແມ່ນຕົວນີ້ ຕົວທີ່ເຮົາຢາກໃຫ້ໄດ້. ແລ້ວບັດນີ້ໂຕຕໍ່ມາແມ່ນຕົວນີ້ ຕົວທີ່ເຮົາຈະໄດ້ນຳໃຊ້ຄິດໄລ່ຢູ່ໃນບົດຝຶກຫັດ ຫຼືບົດເລກຕ່າງໆທີ່ກ່ຽວກັບການເຄື່ອນທີ່ຊື່ເນາະ ທີ່ມີໄລຍະທາງແມ່ນ x 0 ນີ້ x 0 ນີ້ໝາຍຄວາມວ່າມັນຈະເລີ່ມຈາກໃສ? ຕົວຢ່າງຄືເຮົາອີງໃສ່ຈຸດ ຕົວຢ່າງຄືວັດຖຸເຄື່ອນທີ່ຈາກເມືອງ A ໄປຫາເມືອງ B ແຕ່ກັບຄືນເມືອງ B ມາຫາເມືອງ A ຕົວຢ່າງແບບນີ້ ແຕ່ວັດຖຸມັນຈະເລີ່ມຈາກເມືອງ B ສະນັ້ນເຮົາກຳນົດທິດແຕ່ A ໄປຫາ B ສະນັ້ນໄລຍະ ຫຼື x 0 ນີ້ແມ່ນຢູ່ໃນໄລຍະຕົວ A ໄປຫາ B ເນາະ ເພາະວ່າ B ນີ້ແມ່ນຈຸດປາຍ ແລ້ວກໍ A ແມ່ນຈຸດເລີ່ມຕົ້ນ ເຮົາຈຶ່ງຖື x ຕົວນີ້ແມ່ນຕົວໄລຍະທຳອິດເນາະ. ແລ້ວບັດນີ້ເຮົາມາເບິ່ງບົດຝຶກຫັດເລີຍເນາະ ບົດຝຶກຫັດເລີຍວ່າມັນຈະແກ້ແບບໃດເນາະ. ບົດຝຶກຫັດນີ້ມັນຈະຂໍ້ 1 ເຖິງຂໍ້ທີ 4 ນີ້ແມ່ນ ມັນຈະເວົ້າເຖິງທິດສະດີ ແລ້ວກະນິຍາມຂອງມັນ ອາຈານຈະບໍ່ເວົ້າໃຫ້ເນາະ. ແລ້ວບັດນີ້ເຮົາມາເບິ່ງຂໍ້ທີ 5 ນີ້ ຫາຂໍ້ທີ 8 ຂໍ້ທີ 5 ນີ້ກ່ອນ ເມັດວັດຖຸໜຶ່ງເຄື່ອນທີ່ຊື່ສະເໝີ ເມັດວັດຖຸໜຶ່ງເຄື່ອນທີ່ຊື່ສະເໝີ. ຕົວຢ່າງຄືໝາກບີນີ້ເຄື່ອນທີ່ຊື່ສະເໝີບໍ່? ຕົວຢ່າງເຮົາຍິງໝາກບີເນາະ ເຄື່ອນທີ່ຊື່ສະເໝີ ໃນເວລາ 5 ວິນາທີທຳອິດນີ້ 5 ວິນາທີທຳອິດ ມັນຢູ່ຫ່າງຈາກຈຸດເຄົ້າ 4 ແມັດ ສະແດງວ່າພາຍໃນ 5 ວິນາທີມັນຈະເຄື່ອນທີ່ຈາກຈຸດອ້າງອີງໄປຫາຈຸດທີ່ໄປໄດ້ 5 ວິນາທີຫັ້ນແມ່ນໄດ້ໄລຍະແມ່ນ 4 ແມັດ. ແລ້ວບັດນີ້ບາດທີສອງນີ້ ເມື່ອເວລາຜ່ານໄປໄດ້ 25 ວິນາທີ ວັດຖຸດັ່ງກ່າວຢູ່ຫ່າງຈາກຈຸດເຄົ້າແມ່ນ 44 ນີ້ ສະແດງວ່ານັບຈາກ 5 ນີ້ ຫຼັງຈາກເຄື່ອນທີ່ໄປໄດ້ 5 ວິ ແລ້ວມັນຈະສືບຕໍ່ 5 ວິຫັ້ນຈົນຮອດໄປໄດ້ 20 ວິ ແລ້ວກໍບວກກັບ 5 ວິນີ້ ພໍດີອອກ 25 ວິ ແລ້ວຫ່າງຈາກຈຸດເຄົ້າ ຫຼືຫ່າງຈາກຈຸດອ້າງອີງນີ້ແມ່ນ 44 ແມັດ ຫຼືວ່າໄດ້ຢູ່ 40 ແມັດ ມາບວກໃຫ້ 4 ແລ້ວກໍອອກຢູ່ 44. ຈົ່ງຄິດໄລ່ ຈົ່ງຄິດໄລ່ຄວາມໄວຂອງເມັດວັດຖຸນັ້ນ ແລະ ແຕ້ມກຣາຟການປ່ຽນແປງຂອງໄລຍະທາງຕາມເວລາ. ຕົວນີ້ ມາເບິ່ງນຳກັນວ່າແກ້ຈັ່ງໃດເນາະ. ໂຕນີ້ອາຈານແກ້ກ່ອນລະ ແຕ່ມື້ນີ້ອາຈານຈະມາອະທິບາຍໃຫ້ເບິ່ງເນາະ ແລ້ວກະອະທິບາຍໃຫ້ເຂົ້າໃຈເນາະ. ເມື່ອແມັດວັດຖຸໄປໄດ້ 4 ແມັດ ເຮົາມີເນາະ x 1 x 1 ນີ້ແມ່ນໝາຍຄວາມວ່າມັນຈະຢູ່ຈຸດເລີ່ມຕົ້ນໄປຫາ ເມື່ອວັດຖຸເຄື່ອນທີ່ໄດ້ 5 ວິນາທີເທົ່ານັ້ນ ເຮົາຈຶ່ງໃສ່ຈຸດ ເວລານີ້ ເມື່ອວັດຖຸເຄື່ອນທີ່ໄປໄດ້ແມ່ນ 4 ແມັດ x 1 ນີ້ເທົ່າກັບ x 0 ບວກໃຫ້ v ແລ້ວກະຄູນ t 1. t 1 ນີ້ໝາຍຄວາມວ່າ t 1 ນີ້ແມ່ນຫຍັງ? t 1 ເນາະ t 1 ນີ້ແມ່ນເວລາທຳອິດເນາະ 5 ວິນາທີເນາະ 5 ວິນາທີທຳອິດ ຫຼືວ່າ x 1 ນີ້ແມ່ນເທົ່າກັບ 4 ແມັດ x 1 ເທົ່າກັບ 4 ແມັດ ສະແດງເຮົາໃສ່ 4 ເທົ່າກັບ x 0 x 0 ແລ້ວກະບວກໃຫ້ 5 v. v ນີ້ເຮົາບໍ່ຮູ້ ຄວາມໄວນີ້ເຮົາຍັງບໍ່ຮູ້ເທື່ອເນາະ ຄວາມໄວຍັງບໍ່ຮູ້ວ່າມັນຈະເຄື່ອນທີ່ດ້ວຍຄວາມໄວເທົ່າໃດ. ບາດນີ້ໂຕທີສອງນີ້ ເມື່ອແມັດວັດຖຸໄປໄດ້ເທົ່າໃດ? ໄປໄດ້ 44 ແມັດ ໄດ້ 44 ແມັດ ເຮົາມີ x 2 ນີ້ເທົ່າກັບ x 0 ແລ້ວມາບວກໃຫ້ v t 2 ແລ້ວບາດນີ້ x 2 ນີ້ເທົ່າກັບ 44 t 2 ນີ້ແມ່ນເທົ່າກັບ 25 ເຮົາມາແທນໃສ່ ແລະ ຍັງເຫຼືອ x 0 ສະແດງເຮົາແກ້ລະບົບສົມຜົນໂຕນີ້ ຫຼືເອົາ 2 ນີ້ມາລົບໃສ່ 1 ກໍໄດ້. ນີ້ອາຈານເອົາ 2 ມາລົບ 1 ເອົາ 44 ມາລົບໃຫ້ 4 ແລ້ວເອົາ 25 ມາລົບໃຫ້ 5 ແລ້ວບາດນີ້ x 0 ກັບ x 0 ນີ້ໝົດໄປນີ້ ສະແດງໄດ້ຖອນເອົາ v ຄວາມໄວຂອງເຮົາມັນຈະເທົ່າກັບ 25 ແມັດຕໍ່ວິ. ສະນັ້ນເຮົາຢາກໄດ້ x 0 ເຮົາເຮັດຈັ່ງໃດ? ເອົາຄ່າຂອງ v ນີ້ໄປແທນໃສ່ສົມຜົນທີໜຶ່ງ ເອົາຄ່າຂອງ v ຕົວນີ້ເນາະ ເອົາຄ່າຂອງ v ຕົວນີ້ແທນໃສ່ສົມຜົນທີໜຶ່ງນີ້ກໍໄດ້ ແລ້ວກໍສົມຜົນທີສອງນີ້ກໍໄດ້ຄືກັນ. ແທນໃສ່ຕົວໃດຕົວໜຶ່ງເພື່ອໃຫ້ໄດ້ຄ່າຂອງ x. ສະນັ້ນ ຕອນນີ້ອາຈານເອົາແທນໃສ່ສົມຜົນທີສອງນີ້ເດ ເອົາ 44 ເທົ່າກັບ x 0 ແລ້ວກໍ v ແມ່ນເທົ່າກັບ 2 ເອົາ 2 ມາຄູນໃຫ້ 25 ພໍດີອອກຢູ່ 50 ແລ້ວຖອນເອົາ x 2 ເອົາ 50 ນີ້ ເອົາ 44 ມາລົບໃຫ້ 50 ຍັງເຫຼືອຢູ່ລົບ 6 ແມັດ. ສະແດງວ່າ x 0 ນີ້ ມັນຕ້ອງຢູ່ໃນລົບ 6 ແມັດ ຫຼືວ່າຫ່າງຈາກຈຸດອ້າງອີງ ຫຼືຈຸດເຄົ້ານີ້ແມ່ນໄປເບື້ອງລົບແມ່ນ 6 ແມັດ ແລ້ວວັດຖຸມັນຈະເລີ່ມຈາກຈຸດນັ້ນມາ. ສະແດງວ່າເຮົາໄດ້ສົມຜົນເມື່ອນີ້ t ເຮົາຍັງບໍ່ ຕົວຢ່າງຄື t ຕົວນີ້ເຮົາຍັງບໍ່ຮູ້ ລະເອົາຄ່າ ເພື່ອເຮົາໄປແຕ້ມກຣາຟຂອງມັນນະ ເພື່ອໄປແຕ້ມກຣາຟຂອງມັນ. ນີ້ ເວລານີ້ເຮົາໄດ້ສົມຜົນນີ້ ເຮົາທຽບໃສ່ສົມຜົນຕົວນີ້ຄືກັນ ແຕ່ເວລານີ້ເຮົາເອົາໃສ່ x ລ້າໆ ແລ້ວກໍ x 0 ນີ້ແມ່ນລົບ 6 ເອົາຂຽນລົບ 6 ໃສ່ ແລ້ວກໍ v ເທົ່າກັບ 2 ເອົາ 2 ມາແທນໃສ່ t ກັບ t ຕົວເກົ່ານີ້ ແຕ້ມກຣາຟ ໄດ້ x x ເທົ່າກັບເທົ່າໃດ? ຕົວນີ້ x ເທົ່າກັບລົບ 6 ເມື່ອ t ນີ້ເທົ່າ 0 ເມື່ອ t ເທົ່າ 0 2 ຄູນ 0 ອອກຢູ່ 0 ບວກໃຫ້ລົບ 6 ສະແດງຫຍັງລະ? ລົບ 6 ສົມຜົນ x ເທົ່າກັບ 6 ແລ້ວບາດນີ້ 3 ເມື່ອ t ເທົ່າກັບ 3 ເທົ່າກັບ 1 2 3 4 5 6 7 8 9 ຈົນຮອດ 25 ນີ້ແຫຼະ. ແຕ່ໂຕທີ່ຕັດກັນຢູ່ນີ້ບໍ່ມີເນາະ ມັນຈະເປັນສົມຜົນໂຕທີໜຶ່ງ ມັນຈະເປັນສົມຜົນດຽວ. ສະນັ້ນ ເມື່ອ t ເທົ່າ 3 ເດ້ t ເທົ່າ 3 ເອົາ 2 3 6 ພໍດີ x ເທົ່າ 0 ເລີຍນີ້ x ຢູ່ 0 ແຕ່ເວລາ t ເທົ່າກັບ 3 ເວລາມັນຈະໄປໄດ້ 3 ວິນາທີ. ແລ້ວບາດນີ້ t ເມື່ອ t ໄປໄດ້ຢູ່ 5 ວິເດ້ x ຕົວນີ້ມັນຈະຢູ່ໄດ້ 4 ເພາະວ່າ 5 2 50 ແລ້ວກໍ 10 ລົບ 6 ຍັງເຫຼືອ 4 ນີ້ t ເທົ່າກັບ 10 ເທົ່າກັບ 15 ເທົ່າກັບ 20 25 ນີ້ ພໍດີອອກຕົວນີ້. ແລ້ວມາເບິ່ງຕົວນີ້ ຕົວນີ້ອາຈານລຶບອອກກ່ອນເນາະ ລຶບອອກກ່ອນ ແລ້ວອາຈານຈຶ່ງຕັດຕົວໃໝ່ມາໃສ່ ຕົວນີ້ນີ້ແຫຼະ ອັນດຽວກັນຫັ້ນແຫຼະ ແຕ່ວ່າຕົວນີ້ອາຈານຈະຂີດລະອຽດກວ່າລະ ຕົວນີ້ເອົາມາໃສ່ບາດນີ້ນະ ເອົາມາໃສ່ຢູ່ນີ້ເລີຍ ນີ້ ອອກປຶບມາລະ. ສະແດງວ່າຕົວນີ້ເຮົາແຕ້ມໄປກ່ອນ ອາຈານຈະແຕ້ມໄປກ່ອນນະ ຕົວນີ້ເນາະ ນີ້ ຕົວນີ້ ເມື່ອ t ຕົວນີ້ເລີ່ມຈາກ 0 ເມື່ອ t ເນາະ t ຕົວນີ້ເລີ່ມຈາກສູນຢູ່ນີ້ x ເທົ່າກັບ 6 ນີ້ x ຕົວນີ້ແມ່ນໄລຍະ x ໄລຍະທາງຫັ້ນແຫຼະ ກິໂລແມັດເດ້ ອັນນີ້ນະ. ແລ້ວບາດນີ້ເມື່ອ t ນີ້ເທົ່າກັບ 3 ລົບ 3 3 ຢູ່ນີ້ເດີ 3 ຢູ່ນີ້. ແລ້ວບາດນີ້ x ຕົວນີ້ເທົ່າກັບ 0 0 ຢູ່ຈຸດນີ້ເລີຍ 0. ເມື່ອ t ເທົ່າກັບ 5 ນີ້ ໄລຍະມັນຈະກາຍເປັນ 4 ເມື່ອ t ເທົ່າກັບ 10 ກາຍມາເປັນ 14 ເມື່ອ t ເທົ່າກັບ 15 ກາຍມາເປັນ 24 ໄປໄດ້ 24 ແມັດ. ເມື່ອ t ໄດ້ 10 ມັນຈະໄປໄດ້ຢູ່ 34 ເມື່ອ t ໄປໄດ້ 25 ພໍດີຢູ່ 44 ນີ້ ສົມຜົນ x ຫຼືວ່າເສັ້ນກຣາຟຂອງມັນ ມັນຈະເປັນແບບນີ້. ຕົວນີ້ ສຳລັບຂໍ້ທີ 2 ອາຈານຈະສອນໝົດພຽງສ່ຳນີ້. ໄດ້ຮູບ ໄດ້ກຣາຟແບບນີ້. ຜູ້ໃດຍັງບໍ່ເຂົ້າໃຈແລ້ວກໍຖາມຄືນເດີ. ສະນັ້ນ ວິດີໂອນີ້ຈົບພຽງສ່ຳນີ້ນະ. ຂໍຂອບໃຈ.